ສະບາຍດີເນາະ ມື້ນີ້ກໍບໍ່ມີຫຍັງຫຼາຍ ຢ່າຟ້າວເບື່ອຟ້າວໜ່າຍເດີ ເພາະວ່າຊ່ວງນີ້ເປັນລະດູການປັກເບັດເນາະ. ມື້ນີ້ເຮົາມາຂຸດຂີ້ກະເດືອນເນາະ ໄປຕາມເບັດ. ສຳລັບເຫຍື່ອຂອງເຮົາໃນມື້ນີ້ກໍມີຂີ້ກະເດືອນ ແລ້ວກໍຂຽດນ້ອຍເນາະ ຊິໝານຫຼືບໍ່ໝານກໍຕິດຕາມຊົມເບິ່ງນຳກັນເດີ. ເບັດເຮົາເອົາໄປມື້ນີ້ກໍຫຼາຍເຕີບຢູ່ເນາະ ປະມານ 50-60 ຫຼັງ. ຊຽນໂຕເພິ່ນວ່າເພິ່ນເຫັນໝາຍເດັດເນາະ ກໍເລີຍພາກັນອອກມາລ່າເນາະ ມື້ນີ້ເນາະ ອອກມາເປັນທີມງານ ມາກັນຢູ່ສາມຄົນເນາະ ມີຊຽນອ້າຍນ້ອຍ ຊຽນໂຕ ແລ້ວກໍຊຽນກິ່ງ ເພິ່ນວ່າ. ນີ້ຍັງບໍ່ທັນຄົບທີມເດ້ນີ້ ຄັນຄົບທີມນີ້ແຮ່ງ ໂອ້ ມັນໄລ່ເລີຍວ່າຊັ້ນຊະ. ທົ່ງນາປືດອີ່ຫຼີເນາະ ໄປເປັນທີມງານກໍມ່ວນໄປແນວໜຶ່ງ ໄປຄົນດຽວກໍຢາກເຫງົາແດ່ຫັ້ນແຫຼະ. ຜູ້ຂີ້ຢ້ານກໍຢ້ານຜີຫັ້ນແຫຼະ. ເວົ້າພື້ນເລື່ອງໄປໃສ່ເບັດ ໄປຫາຢູ່ຫາກິນຕາມທຳມະຊາດນີ້ເນາະ ເຂົາກໍຖາມ ຄືບໍ່ຊື້ກິນ? ມັນກໍຄົນລະຟີລເນາະ ມັນກໍຄືກິນເບຍຫັ້ນລະເນາະ ຜູ້ມັກໃສ່ນ້ຳກ້ອນ ຜູ້ບໍ່ມັກໃສ່ນ້ຳກ້ອນເນາະ ຄົນລະລົດຊາດວ່າຊັ້ນຊະ. ແນວໃດມີຄວາມສຸກກໍເຮັດໄປເນາະ ເກີດມາຊາດດຽວນີ້ ບໍ່ຜິດບ້ານຜ່ານເມືອງ ບໍ່ເຮັດໃຫ້ຜູ້ອື່ນເດືອດຮ້ອນແລ້ວກໍພໍ. ຂີ່ກາຍມາແຖວນີ້ກໍຄັກເນາະ ສົງໄສອັນນີ້ແມ່ນນັກເລງເຈົ້າທີ່ບໍ່ເນາະ. ອ້າຍຢອກເດີ ອ້າຍຢອກເດີ ເຫັນຄລິບອ້າຍແລ້ວຢ່າໄປລັກປ່ອຍລົງລົດອ້າຍເດ້ ອ້າຍເວົ້າຢອກຊື່ໆເດີ. ບັດນີ້ເຮົາກໍໄດ້ມາຮອດບ່ອນຈອດລົດແລ້ວເນາະ ປັກເບັດໄດ້ບັດນີ້. ຄົນຫຼາຍເນາະແຖວນີ້ເນາະ ຄົນຫາຢູ່ຫາກິນ ຊອກຢູ່ຫາກິນຫຼາຍ. ບັດນີ້ເຮົາໄດ້ຈອດລົດໄວ້ ແລ້ວກໍເຮົາໄດ້ເດີນທາງໄປອີກຈັກໜ້ອຍເນາະ ປະມານ 10-20 ແມັດນີ້ລະ ກໍເຖິງທີ່ໝາຍບ່ອນທີ່ເຮົາຊິປັກເບັດມື້ນີ້ເນາະ. ຕິດຕາມຊົມເບິ່ງນຳກັນເດີ. ໂອ້ ຂຽດນະ ມີຫຼາຍໜ້ອຍ ຂຽດນຳເພິ່ນນະ ໂອ້ ພໍດີເລີຍ ພໍດີຫັນດ່າງເລີຍ. ນີ້ເນາະ ບັດນີ້ເຮົາກໍໄດ້ມາເຖິງທີ່ໝາຍເປັນທີ່ຮຽບຮ້ອຍເນາະ ຖືວ່າໝາຍນີ້ ໂອ້ ສຸດຍອດອີ່ຫຼີເນາະ ປາຫຼາຍ ເບິ່ງແຕ່ຕາກໍຍັງຮູ້ເນາະ. ຖາມຊຽນເພິ່ນວ່າຊິເອົາຈັກໂລມື້ນີ້ ເພິ່ນວ່າ ໂອ້ ປະມານ 2-3 ໂລເນາະ ເພິ່ນວ່າ. ອາໄສກິນນຳແຕ່ເພິ່ນນີ້ແຫຼະ. ເອົ້າ ເວົ້າຫຼາຍລະພີ່ນ້ອງເອີຍ ເປັນຈັ່ງໃດກໍຕິດຕາມຊົມເບິ່ງນຳກັນເນາະ ຊິໝານບໍ່ ຫຼືວ່າຊິຫຳດ່າງມາໃຫ້ເມຍຮ້າຍບໍ່ ມື້ນີ້ເປັນແນວໃດ ຊຽນທັງຫຼາຍ. ຊອກໝາຍເນາະ. ບໍ່ທັນຮອດພໍເທົ່າໃດນາທີເນາະ ກະປູບາຍ ໄວວາກັນເນາະ. ຮຽບຮ້ອຍ ປາປະຈັງອັນນີ້ ໂອ້ ປາເຂັງນ້ອຍ. ສຽງດັງປຶ້ມ ໆ ເສັດແລ້ວເບາະ ຮຽບຮ້ອຍເນາະ ປາຄໍ່ ປາຄໍ່ໄຊງາມໆ ຈັດໄປ ຈັດໄປ. ປາຫຍັງອັນນີ້ ປາດຸກເນາະ ເສັດໄປອີກແຕ້ມ ມັນໆ. ບ້າ ຄືຫຼາຍແທ້ວ່າປາເຂັງ ມີແຕ່ປານ້ອຍວ່າ ກະປູກິນເບິດ ບຶດດຽວໜຶ່ງເດ້ນີ້. ເປັນໃດພານ? ຮະ? ເປັນໃດ? ເຕັມທ້ອງແລ້ວບໍ່? ປາຄໍ່ນ້ອຍສອງສາມໂຕ. ໄປ ໂອ້ໂທ້ ເດ້ ຫຳບໍ່ດ່າງແລ້ວນີ້ນະ ນະ ໄດ້ແລ້ວຈຳ ໂອ້ ໄດ້ເລື່ອງຢູ່ໃດ໋ນີ້ໃດ໋ ໂຕໃຫຍ່ເຕີບຢູ່ເດ້ນີ້. ມີອາການ ມີອາການ ປາຫຍັງ ປາຫຍັງ? ໂອ້ ປາດຸກ ຈັດໄປ ຈັດໄປ ປາດຸກນ້ອຍ ບໍ່ທັນໃຫຍ່ເນາະ ປາດຸກແຖວນີ້ເນາະ. ດຽວເກັບປາກ່ອນ. ສຽງຕ້ວມໆ ສຽງຕ້ວມໆ. ຢ່າຫຼຸດເດີ ຮຽບຮ້ອຍເນາະ ໄອ້ດຸກ ໄອ້ດຸກ. ປາດຸກ ປາດຸກ ປາດຸກໄຊງາມໆ ພໍດີປີ້ງ ໝານໆ ມື້ນີ້ໝານ ໆ. ໂອ້ ເອົາກະປັກນີ້ຖືກອີກລະ. ປາດຸກ ປາດຸກນ້ອຍ ປາດຸກນ້ອຍ ບໍ່ນ້ອຍເດ້ເນາະ ໄຊງາມໆ ນີ້ ໂອ້ ໝານໆ ມື້ນີ້ ສຸດເນາະ. ປາກົດນ້ອຍເນາະ. ຈົນໝານອີກແລ້ວພີ່ນ້ອງ ຈັດໄປ. ສຸດອີກແລ້ວ ປາຫຍັງ ປາຂາວ ປາເສື່ອມເນາະ. ໂອ້ ມັນໝານຢູ່ມື້ນີ້ ແຕ່ມີແຕ່ປານ້ອຍເນາະສ່ວນຫຼາຍ. ເປັນໃດຈານ? ປາຄໍ່ໃຫຍ່ຫວາ? ຮະ? ໂອ້ ຈານໂຕໄດ້ປາຄໍ່ໃຫຍ່ໄດ໋ເພິ່ນນະ ເພິ່ນຕາມຂຽດເດ້ ໄດ້ການຢູ່ ບໍ່ເສຍທ່ຽວມື້ນີ້ເນາະ. ແອນ້ອຍໄດ້ຢູ່ບໍ່? ແອນ້ອຍນະ ແອນ້ອຍໄດ້ບໍ່? ໄປເບິ່ງດູ ພານໃຫຍ່ເຮົາ ກະປູເຕັມອັນເນີ້ຍ. ໂອ້ ນີ້ກໍຍັງຊົມເປັນພານໃຫຍ່. ບິກເບິ່ມ ບິກເບິ່ມ. ເອົາຕົກເອົາລະກະປູ. ດຸກໄຊບິກຈິ๋ວ ເສຍດຽດເລີຍແມ່ນຂຸດນ້ອຍ. ເນາະ ເນາະ ປາດຸກໄຊພໍດີປີ້ງ. ປາຫຍັງ ປາຫຍັງ? ປາຄໍ່ນ້ອຍ. ຮຽບຮ້ອຍ. ເອົ້າ ຫຼຸດກ່ອນ. ປາຄໍ່ນ້ອຍ ປາຄໍ່ນ້ອຍ ປາຄໍ່ນ້ອຍ. ໄວຂະໜາດເນາະ ບໍ່ຮອດ 10 ນາທີ. ນີ້ກະປູນີ້ ບາດເຄິ່ງເລີຍ. ໝານຂະໜາດເລີຍ ເບິ່ງເຮີ້ຍ. ໂອ້ ໂຕບັກໃຫຍ່. ເອັດ ໄປ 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 ກັບບາດນີ້. ໝົດເວລາ ໝົດມື້ລະ ເມຍຄິດຮອດລະ. ກະປູ ກັບຕຳບັກຫຸ່ງ. ເບິ່ງ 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 ເອົາປາມາໂຊ ເອົາປາມາໂຊ. ໂອ້ ເພິ່ນນີ້ໄດ້ຫຼາຍຂະໜາດເລີຍ. ໂຕໃຫຍ່ເດ້. ໂອ້ຍ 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 ໄດ້ການ ໄດ້ການ. ແມ່ນຫຍັງອັນນີ້? ເຫຍື່ອຂຽດເຮີ້ຍເນາະ. ແມ່ນຫຍັງອັນນີ້? ແມ່ນຫຍັງອັນນີ້? ໂອ້ ແມ່ນຫຍັງອັນນີ້ນະ? ບິກເບິ່ມ ສຸດຍອດເລີຍ. ແມ່ນ ຕາມເລາະໄປເລາະມາ. ມັນດົນແລ້ວ ຈັ່ງໄດ້ຢາມເທື່ອໜຶ່ງ. ອ້າວ ຜົນງານເຮົາເດ້. ໂອ້ ມີແຕ່ປາທອດແຊບເດ້ ເພິ່ນເກັ່ງທີ່ກ້າງ. ໄດ້ຫຼາຍຢູ່ເດ້ນີ້ກະ. ດຽວກັບບາດນີ້. ໂອ້ ເບິ່ງແສງໂຄມ ເບິ່ງດູ ໜຶ່ງ ສອງ ສາມ ສີ່ ຂ້າງຫຼັງກໍມີວະ ຫ້າ ຫົກ ເຈັດ. ໂອ້ ກໍຖືວ່າປາຫຼາຍເນາະ ແຖວນີ້ເນາະ ເຂົາມາຫາຕະຫຼອດກໍຍັງໄດ້. ມັນປາເຂົ້າຫຼາຍ. ນີ້ເນາະ ຜົນງານມື້ນີ້ ພໍໄດ້ປີ້ງ ເຫຍື່ອຂີ້ກະເດືອນເນາະ.